ໂອເຄ ໄດ້ແລ້ວຮະ. ບາດນີ້ຄູມີບໍ່ເກີບນະ? ເລີຍລະບາດນີ້. ນັ້ນແຫຼະ ເປັນຈັ່ງໃດອັນນີ້ເນາະ? ເປັນບ້າ ເປັນບ້າວ່າຊັ້ນ ຊ່າງວ່າແທ້. ໂອ້ ມືຈັບນຳ. ເອົາ ຫັນຫຼັງໃສ່ ເອົາ ໂຈມເຂົ້າບາດນີ້. ເດີ ເບິ່ງເດີ. ເອົາ ໂອ້ ເຈັບແຮງເນາະ. ພີ່ນ້ອງເນາະ ໜ້າຈະພ້ອມໜ້າພ້ອມຕາ ແລ້ວກໍພ້ອມທີ່ຈະເດີນທາງແລ້ວບັດນີ້ເນາະ. ໂອ້ ໂດຍໆ ເອົາມາພີ້ກ່ອນກໍໄດ້ ອ້າຍເຈົ້າ ມາຢືນນີ້ກ່ອນກໍໄດ້. ໂດຍ. ທາງພໍ່ນ້ອງ ໂດຍໆ ລູກ ເຜິ້ງເນາະ. ໂດຍໆ ໂດຍໆ ເອົາ ສະບາຍດີອ້າຍເດີ. ຂອບໃຈ ຮອບ ຖືວ່າຄັ້ງແລກເນາະ. ໂດຍ. ເຫັນພໍ່ນ້ອງເພິ່ນກັບພີ່ນ້ອງ ໂອ້ ກໍຖືວ່າຍັງໜຸ່ມຢູ່ເຈົ້າກໍເນາະ. ອາຍຸເທົ່າໃດແລ້ວນະອ້າຍ? ປະມານ 30 ປາຍປີ 35 ນີ້ເນາະ. 35 ເນາະ. ໂດຍ. ມື້ນີ້ບໍ່ໄດ້ໄປເຮັດວຽກມື້ນີ້ເນາະ? ພັກຜ່ອນ ກໍລໍຖ້າວ່າອ້າຍມາແລ້ວ ນ້ອງມາແລ້ວ. ໂດຍ ໂດຍ ແມ່ນຫັ້ນແຫຼະ ເມື່ອວານນີ້ ໂອ້ຍ ເພິ່ນ ເຮົາມາແລ້ວ ເຮົາມາແຈ້ງບອກກ່ອນ. ໂດຍ ໂດຍ ເມື່ອວານນີ້ ແລ້ວກໍ ໂດຍ ໂດຍ ຕາມທີ່ເຫັນນີ້ແຫຼະເນາະ. ໂດຍ ໂດຍ. ມື້ນີ້ກໍທາງພໍ່ໃຈດີຈາກຝັ່ງໄທ. ໂດຍ ໂດຍ. ເພິ່ນໄດ້ຮັບໄດ້ຊົມແລ້ວກໍ ໂອ້ຍ ໂດຍ ຢາກໃຫ້ຫາຍດີຫາຍເຊົາຫັ້ນແຫຼະ. ໂດຍ ໂດຍ. ເປັນແຕ່ເຫິງແລ້ວເນາະ. ໂດຍ ແຕ່ໄລຍະນີ້ ກັນໝົດເດືອນນີ້ຊິ 3 ເດືອນແລ້ວ. 3 ເດືອນນີ້ບໍ່? ໂດຍ ຄັນໝົດເດືອນຕົວນີ້ນະ. ໂອ້. ເປັນມາ ກໍຊິວ່າໄປຮັບຈ້າງນີ້ ຄິດໄປນ້ຳຕາກໍເຍື້ອຍໆນະ ອອກຢູ່ຂ້າງໃນຊື່ ຈັກຊິເຮັດແນວໃດ ເງິນຄຳກໍບໍ່ມີຫັ້ນນະ. ຊິຢືມເຂົາກໍບໍ່ມີໂຕຊິໃຊ້ຫັ້ນ ຈັກຊິເຮັດແນວໃດ. ຄືບໍ່ໄດ້ພາລູກໄປຫາໝໍຈັກເທື່ອອັນນີ້ເນາະ? ໄປ ໄດ້ຍິນເຂົາເວົ້າວ່າເຮັດຫຍັງກໍຄັນບໍ່ດີໄປເບິ່ງໝໍດູວ່າ ຄັນເລື່ອງບາດເປັນຫຍັງຫັ້ນ ໃຫ້ປົວບໍ່ໄດ້ ແຕ່ວ່າສະເພາະນີ້ໃຫ້ເຂົາເປົ່າແດ່ວ່າ. ໝໍດູບອກວ່າເປົ່າ ຄັນບໍ່ເປົ່າບໍ່ໄດ້. ເປົ່າ ແຕ່ວ່າໄປເປົ່າມາຢູ່ດຽວນີ້ເນາະ. ແຕ່ວ່າໄຄຂຶ້ນຢູ່ບໍ່ອ້າຍເປົ່ານີ້? ແຕ່ກີ້ຫັ້ນ ມັນໄຄໃຫຍ່ກວ່ານີ້ ແຕ່ນີ້ມັນລົງໜ້ອຍໜຶ່ງແລ້ວຫັ້ນນະ. ອັນໝ່ອງຫົວເຂົ່າຫັ້ນບໍ່? ໂດຍ ໂດຍ ໂດຍ. ຊ່ວງຫຼັງຫັ້ນ ໂອ້ຍ ພີ້ ຊ່ວງຫຼັງຫັ້ນກໍຊື່ໝູ່ຊື່ຫຍັງຮັບຈ້າງຫັ້ນ ຊື່ແນວກໍນັ້ນແຫຼະ ແນວກຳລັງຊື່ກໍ ບາງເທື່ອນີ້ເຮົາບໍ່ຮູ້ວ່າເປັນໂລກຫຍັງໂຕນີ້ນີ້ ຢູ່ໃນຫົວເຂົ່າບັກຫຼ້າເພິ່ນນະ. ທັງລູກແລ້ວ ອັນທັງລູກເຈົ້ານະ. ໂດຍ. ບາງເທື່ອເຮົາກິນນີ້ມັນກໍຜິດຄືກັນໄດ໋. ແມ່ນເລີຍ. ກິນຜິດນີ້ເບັ່ງຂຶ້ນໂລດໄດ໋. ຖືກແລ້ວ. ແມ່ນແລ້ວ. ບັດນີ້ເຮົາບໍ່ຮູ້ສາເຫດວ່າມັນເປັນໂລກຫຍັງ ເຮົາກິນມະນົມມະລອຍ. ແມ່ນ. ຄືກິນໜໍ່ໄມ້ຕົ້ມບາງຊີ້ນີ້ ບາງເທື່ອມັນກໍຜິດໄດ໋ ກິນນຳບາງ. ແມ່ນແຫຼະ ບາງເທື່ອກໍເຮົາກິນບໍ່ຖືກອາຫານການກິນນະນະ. ກໍມີບັນຫາຄືກັນເດ້ ຕົວນີ້. ນັ້ນແຫຼະ ຍັງວ່າກໍ ເອົາ ຖືວ່າມື້ນີ້ແຫຼະຊິໄດ້ຮູ້ນຳກັນເນາະ. ໂດຍ ໂດຍ. ວ່າ ໂດຍ ອາການຂອງທາງລູກເຈົ້ານີ້ ທາງແພດເພິ່ນຊິອອກມາແບບໃດ ດຽວເຮົາພາໄປນຳກັນ. ໂດຍ ໂດຍ ໂດຍ. ອັນ ພ້ອມແລ້ວເນາະອ້າຍເນາະ? ພ້ອມ ພ້ອມ. ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ກຳລັງຊິພາທາງບັກຫຼ້ານ້ອງລູກເຜິ້ງເນາະ ໄວອາຍຸ 6 ປີ ຄວາມເຈັບປວດກະ 3 ເດືອນນີ້ແຫຼະພີ່ນ້ອງ. ມີຢູ່ສອງຢ່າງ ນຳບ່ານີ້ກະຊິແມ່ນຫົວຜີນີ້ແຫຼະພີ່ນ້ອງ ຜີຕຸ່ມ ແລ້ວກະຕໍ່ທີ່ນຳເຂົ່ານີ້ແຫຼະ ຕອນນີ້ແຫຼະ ຕອນນີ້ກະຕ້ອງເບິ່ງສາເຫດນຳກັນອີກ ຕອນນີ້ກະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີເດີເນາະ ຈາກຝັ່ງໄທເນາະ ທີ່ໄດ້ມອບໝາຍ ມອບງານເນາະ ທີ່ໃຫ້ທາງໝູ່ເຊັງນີ້ເປັນສະພານບຸນໃຫ້ ພາທາງບັກຫຼ້າໄປຫາໝໍຕວດໃນຄັ້ງນີ້ເນາະ. ຈັ່ງໃດກໍຝາກທາງພໍ່ຕິດຕາມ ແລ້ວກໍທາງພໍ່ແມ່ພີ່ນ້ອງ FC ນຳກັນເດີເນາະ ຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ. ເອົາ ດຽວເຮົາໄປເບິ່ງຄວາມພ້ອມນຳກັນກ່ອນບັດນີ້ເນາະ ເພາະວ່າເຮົາໄປບາງເທື່ອບາງມື້ນີ້ ເພິ່ນທັງເທື່ອວ່າເພິ່ນໃຫ້ນອນ ມັນກໍຊິເປັນໄປໄດ້ໄດ໋ເນາະ. ໂດຍ ໂດຍ. ເພາະວ່າຂຶ້ນຢູ່ກັບສຸຂະພາບຮ່າງກາຍທາງບັກຫຼ້າເພິ່ນແດ່. ເຖິງວ່າໃຫ້ນອນຈັກມື້ໜຶ່ງສອງມື້ນີ້ກະດຶງໄປອີກແຫຼະພີ່ນ້ອງເນາະ. ຖ້າວ່າໄປກວດມາແລ້ວ ກັບບ້ານໄດ້ກະມີແຕ່ວາງຢູດວາງຢາມາໃຫ້ກິນ ກິນຢາຕາມແພດທີ່ເພິ່ນບອກມາ ກະຫາຍດີຫາຍເຊົາແລ້ວພີ່ນ້ອງເນາະ. ໄປ ດຽວ ບິ່ງກ່ອນບາດນີ້ພີ່ນ້ອງເອີຍ. ໂອ້ຍເນາະ ອັນພາກັນກິນເຂົ້າເຊົ້າເບິດແລ້ວບໍ່? ກິນແລ້ວ ຈ້າແລ້ວເນາະ. ສະບາຍດີລູກ. ສະບາຍດີ. ກູກໍໄອ ກູ ຍົກມືໄດ້ບໍ່? ຕາເກະ ຕາເຕະ. ເຈັບບໍ່? ເຈັບແຮງບໍ່? ເຈັບເບີບານີ້ ເຈັບແຮງ. ຄັນເຈັບ ອັນຍົກບໍ່ຢາກໄດ້ເນາະ. ມັນຍົກບໍ່ໄດ້ ມັນບໍ່ຍົກຂຶ້ນຊ້ຳ. ໄປໄຫນ? ເຢີກໍ ເນາະ. ເອົາ ສະບາຍດີເອື້ອຍ ຢູ່ດີມີແຮງ. ມາຍົກກາກີດີ. ມາຫຍັງອັນນັ້ນໃນມືນະ? ເອີຍ ໂດຍ ໂດຍ ໂດຍ. ເອົາ ກ່ອນອື່ນນີ້ເຮົາຢາກແຈ້ງທາງຊຸມເຈົ້າອີກໄດ໋ ຄືວ່າຢາກໃຫ້ທາງລູກຫາຍດີຫາຍເຊົານີ້ຕ້ອງຕ່າງຄົນຕ່າງຄວາມເຂົ້າໃຈນຳກັນເດີເອື້ອຍເດີ. ໂດຍ ໂດຍ. ເຮົາເພິ່ງພາເຈົ້າ ເຈົ້າເພິ່ງພາເຮົາ. ໂດຍ. ຜູ້ໃຫຍ່ເພິ່ນກໍຢາກຊ່ອຍ. ໂດຍ ໂດຍ. ບໍ່ແມ່ນວ່າພາລູກໄປແລ້ວຍ່າງແລ່ນໜີໄປພຸ້ນໄປພີ້ ເຮົາບໍ່ເອົາໄດ໋. ໂດຍ ໂດຍ ໂດຍ. ໃຫ້ເຂົ້າມົກເຂົ້າໃຈນຳກັນໄດ໋ເນາະ. ໂດຍ ໂດຍ ເລື່ອງນີ້ນີ້ມັນເປັນເລື່ອງທີ່ ແມ່ນແຫຼະ ຈຳເປັນຕ້ອງຮັກສາ ແລ້ວກະຜູ້ທີ່ເພິ່ນຊ່ອຍນີ້ຄື ມັນເປັນເວົ້າເລື່ອງເງິນເນາະ ຄືເຈົ້າຮູ້ ໂດຍ ໂດຍ ແລ້ວຖ້າບໍ່ມີເງິນນີ້ກໍແລ້ວເນາະ. ແມ່ນແຫຼະ ເນາະ ແມ່ນແຫຼະ. ເພາະຫຍັງກະຢູ່ໃນລະຫວ່າງໄລຍະນີ້ນັ້ນ ພາລູກເຕົ້າໄປນີ້ ໃຫ້ຕ່າງຄົນຕ່າງເຂົ້າໃຈກັນ ໃຫ້ໝັ່ນພຽນ ແລ້ວກໍເບິ່ງນຳກັນໄດ໋ເອື້ອຍເດີ. ໂດຍ ມີຫຍັງປຶກສາເຮົາເວົ້າໄດ້ເດີ ບໍ່ຕ້ອງຢ້ານເດີ. ໂດຍ ມີຫຍັງວ່າເປັນຫັ້ນເປັນນີ້ ບອກເຮົາໄດ້ເລີຍ. ໂດຍ ແລ້ວເຮົາກໍຊິພູດຄຸຍແຈ້ງທາງພໍ່ແມ່ພີ່ນ້ອງນີ້ຮັບຮູ້ນຳກັນ ບາງເທື່ອເພິ່ນມີແນວວິທີແກ້ໄຂໃຫ້ຫາຍດີຫາຍເຊົາເນາະ. ໂດຍ ໂດຍ. ບາດນີ້ ອັນນ່າ ທາງລູກສອງຄົນນີ້ໄດ້ເຮັດແນວໃດ? ໝໍນີ້ມັນຊິໄປນຳ ໝໍນັ້ນມັນຢູ່ເຮືອນນະ. ໂອ້ ໄປນຳບໍ່ຜູ້ນີ້ນະ? ມັນໄຫ້ ມັນໜາ ຢ້ານມັນນອນ ກັນບໍ່ນອນ. ໄດ້ຄືກັນ ໄດ້ຄືກັນ ແຕ່ວ່າຜູ້ນັ້ນນັ້ນຢູ່ໄດ້ພຸ້ນນະເນາະ. ຢູ່ເຮືອນ ຢູ່ນຳ ໄດ້ຢູ່ນະເນາະ. ໂດຍ ໂດຍ. ໂອເຄ ມີສາດຢູ່ບໍ່ອ້າຍ? ສາດປູ ໄປເອົາສາດມາໄປຈັກຜືນໜຶ່ງໄປ ມີບໍ່ໃນເຮືອນ? ບໍ່ມີສາດ. ເຊິ່ງເຮືອນກໍບໍ່ມີສາດ. ໂດຍ ສາດກໍຍັງບໍ່ມີອ້າຍເອີຍ. ເຮັດແນວໃດຊະບາດນີ້? ນັ່ງໄປໂລດໆກ່ອນໂລດເນາະ. ໂດຍ ໂດຍ. ມັນ ເອົາເຄື່ອງບໍ່? ເຄື່ອງ ເອົາເຄື່ອງເນາະ. ຈັ່ງວ່າໄດ້ເອົາເສື້ອຜ້າກໍໄດ້ອ້າຍເດີ. ກະກຽມໄປນຳ ບາງເທື່ອທາງແພດເພິ່ນໃຫ້ນອນນີ້ ເຮົາຈັ່ງຊິບໍ່ໄດ້ກັບມາອີກ ກະກຽມໄປເດີ. ຊະເອີຍ ໄປແມ່ເອີຍ ໄປເອົາກ່ອນເສື້ອຜ້າເຈົ້າໄປ ເອົາຈັກໂຕສອງໂຕເດີ. ສາດກໍບໍ່ໄດ້ມີຊັ້ນໃດ ບໍ່ສຽງກັບພີ່ນ້ອງ ປົກກະຕິນີ້ວ່າຈະຕິດລົດໄວ້ຢູ່ ແຕ່ວ່າມັນກໍຄືເວົ້າແຫຼະ ມັນຫຼາຍສິ່ງຫຼາຍຢ່າງ. ນາເຈາະດາ ສາດເຮືອນຊານລາວກໍບໍ່ມີເນາະ. ໂດຍ ໃຫ້ລູກເບິ່ງຫາ ໂອ້ຍເນາະ ໂຫ ແລ້ວມັນຊິຫັກແລ້ວອັນນີ້ກໍເນາະ. ໂດຍ. ເອົາ ນັ້ນແຫຼະພີ່ນ້ອງເອີຍ ນ້ຳບໍ່ຫາຍກໍຢ່າ ນ້ຳນະ ເຮົາ ໂດຍ ເຮົາຊິຊື້ໃຫ້ນີ້ດອກ ນ້ຳກິນບໍ່ຍາກດອກ ແຕ່ວ່າເອົາແຕ່ເຄື່ອງຂອງທີ່ເປັນຜ້າຫົ່ມ ຜ້າ ນີ້ ຜ້າແພ ມີແລ້ວ ຜ້າຫົ່ມມັນຍັງ ອັນນີ້ບໍ່? ໂດຍ. ອໍ ໂອເຄ ຜ້າຫົ່ມ ມີແລ້ວນີ້ ອັນນີ້ແຫຼະ ເຄື່ອງນຸ່ງເຄື່ອງຫຍັງຂອງເດັກນ້ອຍ. ໂດຍ ໂດຍ ນີ້ແຫຼະ ກັບຂອງຊຸມເຈົ້ານຳຫັ້ນແຫຼະ. ໂດຍ ໂດຍ. ຫັ້ນແຫຼະ ອັນວ່າບ້ານເຮືອນຊານກໍຝາກທາງນ້າສາວແຫຼະ ບອກກ່ອນ ຢູ່ກ່ອນເດີ ໂດຍ ໂດຍ ໃຫ້ລາວເບິ່ງແຍງກ່ອນ ເບິ່ງຂອບອັນນັ້ນພີ້ກ່ອນ. ເພາະວ່າອັນ ຈັກຊິໄດ້ມາມື້ນີ້ ຫຼືວ່າຊິຈັ່ງໃດກໍ ແຕ່ວ່າເຮົາແຈ້ງໄວ້ກ່ອນເນາະ. ໂດຍ ໂດຍ. ປົກໄວ້ອ້າຍເອີຍ ເປັນເຂົ້ານ້ຳຊ້ຳປາ. ເອົ້າ ປີປະຢາຊ່ວຍໜຶ່ງ ຄືອັນ ບະ ແລະ ອັນ ຢູ່ດີມີແຮງ ລູກເນາະ ອັນເຂົ້າປົວເຂົ້າຫຍັງເດ້. ໂດຍ ແຈ້ງບອກເພິ່ນຫັ້ນແຫຼະ ໃຫ້ຫາຍດີຫາຍເຊົາ ຂໍໃຫ້ໂຊກໃຫ້ເຊົາ ໃຫ້ລິລອງ. ນີ້ໄດ້ ໄປເອື້ອຍ ໄປເຮົາ ນັ້ນແຫຼະ ບັນໂຈມເຄື່ອງຂອງລົງມາ ຢູ່ນຳກັນຫ້າຄົນເນາະ ມີແຕ່ລູກຊາຍລາວກັບພີ່ນ້ອງເອີຍ ລົດ ໄປ. ເອົາລົງມາ ເອົາເຄື່ອງຂຶ້ນເຮົາ ສາດບໍ່ມີກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍເນາະ. ມີແຕ່ວ່າເຮົານັ່ງນີ້ລະໄປກ່ອນ ໄປເນາະ ຈາກນີ້ກໍປະມານເກືອບ 25 ກິໂລ ໄກເຕີບຢູ່ພີ່ນ້ອງເອີຍ ແຕ່ວ່າເຮົາແລ່ນລົດໃຫຍ່ມັນກໍຊິເຢັນແດ່ຈັກໜ້ອຍ. ເອົາເຄື່ອງຂຶ້ນລົດໜ້ອຍ. ໄປ ບາດນີ້ ຕົວມຶກລ້າແລ້ວຂຶ້ນ. ເອັດ ໂອເຄ ຢາວເຊີດນີ້ ເອັດ ຢາວ ແຕ່ນົວ ນາຍຢາວແຕ່ນະ ເບິ່ນຕະກີ້ ເຊີດຕະກີ້ ເຊີດນີ້ແຫຼະ ປະອືດຕະກູອະ. ພໍໂຈມ ໃຫ້ເອື້ອຍລາວຂຶ້ນກ່ອນກໍໄດ້ອ້າຍ. ໂດຍ. ອັນນ່າ ດຽວບັດເຈົ້າໂຈມໃຫ້ລາວຮັບເອົານະ. ຮັບຈ້າງເນາະ ເຈົ້າກໍເນາະ. ໂດຍ ໂດຍ. ຮັບຈ້າງຕັດຫຍ້າຊັ້ນບໍ່? ຕັດຫຍ້າເຂົາເຈົ້າເຮັດ ເຂົາເຮັດສວນມັນຕົ້ນ ມັນກ້ວຍ. ໂດຍ ແມ່ນໄດ້ເອົານັ້ນແຫຼະ ຫ້ອງ ແມ່ນໄດ້ ຫ້ອງໄວ້ນີ້ອ້າຍ ເອົາປີນຂຶ້ນລົດນະ ຢຽບລົດ. ເອົາ ດຽວພາໄປຫາໝໍເດີ ຊິໄດ້ຫາຍເຊົາ ປູແບບພໍລາວນັ່ງຫັ້ນແຫຼະອ້າຍ ພໍໄດ້. ໂອເຄ ໄດ້ແລ້ວຮະ ບາດນີ້ຄົນນ້ອຍຂຶ້ນກ່ອນກໍໄດ້ ໄປເອື້ອຍໄປ ເຈົ້ານະ ໃຫ້ລາວຂຶ້ນໄປກ່ອນໄດ້ກໍໄດ້ ແລ້ວກໍ ໃຫ້ລາວນັ່ງ ກໍມັນ ຕະກູລົງ ຄຸຍ ນັ້ນບໍ່ໄດ້ ເບິ່ງຄ່ອຍເດີ ໄປເອື້ອຍ ເຈົ້າຂຶ້ນເທິງກ່ອນ ເຈົ້າ ເຈົ້າຍ່ວງມາ ເອົາແມ່ເສື້ອຜ້າເຈົ້ານະ ເອົາແລ້ວຈັບປະຂຶ້ນລົດແລ້ວໄປເລີຍໄດ໋ ເອົາ ໄປເອື້ອຍ ຄຸຍ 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 ຢ່າດົກນະ ມີບໍ່ເກີບນະ ລະເລີຍລະບາດນີ້ ນັ້ນນະ ເປັນຈັ່ງໃດອັນນີ້ເນາະ ເປັນບ້າ ເປັນບ້າວ່າຊັ້ນ ຊ່າງວ່າແທ້ ໂອ້ ໄປ ໄປ ຢ່າຟ້າວເປັນບ້າ ໃຫ້ລູກຫາຍດີຫາຍເຊົາກ່ອນ ອ້າວ ຄຸຍ ເອົາ ຄຸຍ ເອົາ ມານີ້ ມາລໍຮັບເອົາລູກຢູ່ນີ້ເຈົ້ານະ ນີ້ ເອົາເບິ່ງເດີ ຈັບເດີ ມືຈັບນຳ ເອົາ ເອົາ ຫັນຫຼັງໃສ່ ເອົາ ໂຈມເຂົ້າບາດນີ້ ເດີ ເບິ່ງເດີ ເອົາ ໂອ້ ເຈັບແຮງເນາະ ອັນນັ້ນຄືປາເບິ່ງ ປາເບິ່ງ ເອົາ ອົດເອົາລູກ ອົດເອົາ ໄປ ອົດເອົາ ເອົາ ຄ່ອຍໆ ກະເທີບເຂົ້າໄປ ຄ່ອຍໆ ຄ່ອຍໆ ໄປເຕະ ນີ້ ອັນນີ້ ໃຫ້ລາວນັ່ງເອງຫັ້ນກໍໄດ້ ເອົາຊຸມເຈົ້າກໍນັ່ງ ອັນນັ້ນ ອັນນີ້ໂຕອີກເຈົ້າ ທີ່ໂຕເຢີ ໂຕເຢີ ໂອເຄ ໄປ ອ້າຍ ໄປ ເອົາ ໂດຍ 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 ໄປຂຶ້ນລົດ ເຮົາຊິປິດທ້າຍແລ້ວ ໄປຂຶ້ນເລີຍ ຝາກແດ່ເດີ ເດີ ໂດຍ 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 ເປັນຈັ່ງໃດກໍດຽວມື້ນີ້ແຫຼະເນາະ ຄັນວ່າໄດ້ນອນກໍຈັ່ງວ່າ ເຮົາຊິເຂົ້າມາແຈ້ງອີກເທື່ອໜຶ່ງ ຫັ້ນລະ ຝາກເບິ່ງທາງບັກຫຼ້າເພິ່ນນຳອີກແດ່ ເອົາ ໂອເຄ ອ້າຍ ເລີ່ມຈັບລາວແດ່ເດີ ຜູ້ນ້ອຍນະເດີ ບໍ່ໄດ້ຊ່ວຍໜ້າແທ້ ໜ້າມຸມແທ້ນີ້ເນາະ ໄດ້ໄປຊ່ວຍໜ້າຢູ່ໂຮງໝໍເດີ ເບິ່ງເດີ ບາດນີ້ເດີ ສຳມະໂນຄົວນີ້ບໍ່ມີເນາະ ໂດຍ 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 ໄປ ເດີນທາງບາດນີ້ເນາະ ດຽວພຸ້ນລະພີ່ນ້ອງເອີຍ ພົບເຈີກັນຢູ່ໂຮງໝໍລາວຫວຽດເດີພີ່ນ້ອງເດີເນາະ ເປັນຈັ່ງໃດກໍຕິດຕາມເບິ່ງນຳກັນເນາະ. ຕອນນີ້ຫາກໍມາຮອດຂົວເຊບັງຫຽງ ຫຼືວ່າຂົວເຊໂປນ ເຂົາເຈົ້າຈັດແພເນາະ ໝ່ອງກະກຽມຫຼິ້ນສົງການພີ່ນ້ອງເອີຍ ປາດເນາະ ຄັກອີ່ຫຼີນີ້. ປະມານ 20 ກິໂລພີ່ນ້ອງເນາະ 20 ກິໂລແມັດ ເດີນທາງມາ ຈາກບ້ານດົງມາພີ້ກໍປະມານ 30 ວ່າ 25 ນີ້ແຫຼະເນາະ ລາວໆ ປະມານນີ້ແຫຼະພີ່ນ້ອງ. ໂອ້ ມື້ນີ້ກໍຊົງຊິແດດແຮງ ມື້ນີ້ກໍດຽວເບິ່ງທ້ອງຟ້າ ບໍ່ມີຮອດມວນເມກເລີຍ. ໂອ້ຍ ຮ້ອນແສບແລ້ວແບບນີ້. ຮ້ອນແຮງແລ້ວ. ເອົາ ໃກ້ຊິຮອດແລ້ວພີ່ນ້ອງເອີຍ. ຕອນນີ້ກະເຂົ້າຢູ່ຕະຫຼາດ ອັນນີ້ບາດນີ້ເນາະ ຕະຫຼາດເຊໂປນ ຕະຫຼາດຮິມທາງຄືເກົ່າ. ຕະຫຼາດຮິມທາງ. ຈະເປັນຄລີນິກໝ່ອງເກົ່າໝ່ອງເດີມທີ່ເຮົາ ລ່າສຸດນີ້ກໍພາທາງອັນນີ້ພີ່ນ້ອງ ພາທາງພໍ່ຕູ້ ເມຍພໍ່ຕູ້ 7 ປີເນາະ. ໂອ້ຍ ບາດນີ້ພີ່ນ້ອງ ແນວໃດເດ້ເນາະ ຄົນໄຂ້ເຮົາ ຈອດລົດຈອດລາໃນນີ້ນີ້ ມັນຊິລອດບໍ່ນີ້ເນາະ. ໄກແທ້. ເອົາ ດຽວຂໍອະນຸຍາດກັບລົດກ່ອນເດີພີ່ນ້ອງເດີ ຖອດລົດກ່ອນ. ເອົາເນາະ ຊິໄດ້ຈອດຢູ່ນີ້ແຫຼະ. ດຽວເຮົາໄປເອີ້ນແພດເພິ່ນມາກ່ອນເດີ. ເປີດປະຕູລົງມາໂລດນາຍ. ເດ້ນີ້ເນາະ ສະບາຍດີເດີ ພໍ້ກັນອີກແລ້ວ. ຄົນປ່ວຍ ລົດເຂັນແດ່ເດີ. ໂດຍ ລົດ ຢູ່ແລ້ວ ແປັບໜຶ່ງ ແປັບໜຶ່ງອ້າຍ ເອົາລົດເຂັນກ່ອນ. ເບິ່ງເດີ ເບິ່ງລູກເຈົ້າໄດ້ແລ່ນອອກທາງເດ້. ດຽວເອົາລົດເຂັນກ່ອນ ເອົາລົດເຂັນກ່ອນ. ຍູ້ເອົາລົດເຈັບແຮງໄດ້ເອີຍ ຍ່າງບໍ່ໄດ້ໄດ້ນີ້. ໂດຍ ໃຫ້ເຂົາອຸ້ມໃຫ້ ອຸ້ມເອົາເນາະ. ອຸ້ມເອົາກໍໄດ້. ອໍ ໂອເຄ ເຈັບ ເຈັບໄດ໋. ລອງເອົາດີກວ່າ ເອົາເຄື່ອງລົງມາໂລດດ້ວຍ ເອົາເຄື່ອງລົງມາ. ແປັບໜຶ່ງ ຄົນນັ້ນໄດ້ບໍ່ ແປັບໜຶ່ງ ເພາະວ່າມັນມີແຜຢູ່ນີ້ໄດ໋ ມີແຜຢູ່ນີ້. ຢູ່ຫຼັງຫວາ ຢູ່ນີ້ກໍມີ ນີ້ໆ ຢູ່ແອວ. ໂອ້ ອໍ ແລ້ວກໍຫົວເຂົ່ານີ້ ມັນເຈັບແຮງ. ໃຫ້ບ່າວອຸ້ມ ອົດເອົາເລີຍບໍ່ ອົດເອົາເລີຍບໍ່ ໃຫ້ບ່າວອຸ້ມເດີ ໃຫ້ບ່າວອຸ້ມເອົາເດີ. ລົງມາເອີຍ ລົງມາ ເຈົ້ານະ ລົງມາ. ເຈົ້າຊິອອກເອົາບໍ່? ໃຫ້ພໍ່ອອກເອົາກໍໄດ້. ໃຫ້ເພິ່ນອຸ້ມກໍໄດ້. ເບິ່ງລູກພີ່ເອີຍເດີ ທາງນີ້ ມັນຊິອອກທາງພີ້ໄດ໋ ເຈົ້ານະ. ໃຫ້ບ່າວອຸ້ມກໍໄດ້ເດີ. ເບິ່ງເນາະ. ໃຫ້ບ່າວອຸ້ມເອົາ. ເອົາ ໄປ ໄປ. ເອົາ ເຈັບແຮງ ເຈັບແຮງ. ເອົາເຄື່ອງເຂົ້າມາ ຢູ່ໃສລະບັດນີ້? ເອົາເຄື່ອງໄວ້ແຈຫັ້ນກ່ອນກໍໄດ້. ນັ້ນ ດຽວມາເອົາປະຫວັດລາວຢູ່ພີ້ກໍໄດ້. ເຈັບແຮງເດ້ ຍ່າງບໍ່ໄດ້ເລີຍ. ເພາະວ່າມັນມີຄົນໄຂ້ຫຼາຍແທ້ເນາະ. ດຽວຊິອະທິບາຍໃຫ້ທາງແພດເພິ່ນກ່ອນກໍໄດ້. ພີ່ອ້າຍເອົາມາໜ້ອຍພີ່. ເພິ່ນຊື່ແນວໃດອ້າຍ? ອັນພີ່ນ້ອງກັນຢູ່ບ່ອນໜຶ່ງໃຫ້ເຮົາກັນເດີເນາະ. ຊື່ແນວໃດຜູ້ນ້ອຍ? ທ້າວລຳເພິ່ງ. ທ້າວລຳເພິ່ງ. ນ້ຳເພິ່ງ. ທ້າວລຳເພິ່ງ ອາຍຸຈັກປີລະ? 6 ປີແລ້ວ. 6 ປີ. ໝົດແລ້ວບໍ່? ບອກເລີຍ. ເປັນອະໄລ? ເປັນອະໄລ? ບອກອາການລາວຕັ້ງແຕ່ແລກໆເລີຍກໍໄດ້. ແລ້ວກໍເລີຍ ໂດຍນີ້ລົມ ມັນກໍບໍ່ໄດ້ລົມເນາະ. ຂີ່ລົດຈັກລົ້ມບໍ່ ຫຼືວ່າ ຫຍອກກັນ ເດັກນ້ອຍຫຍອກກັນເລີຍ. ກໍເລີຍລາວເບື້ອງນີ້ນະ ລົມເບື້ອງນີ້ບໍ່ໄດ້ລົມ ແຕ່ມັນເປັນເອົາ. ໂດຍ ແລ້ວກໍບີ ບີຫຍັງ? ຫື? ບີຫຍັງ? ໄດ້ຈັກມື້ລະ? ດົນປານໃດແຫຼະ? ກໍໝົດເດືອນ ເດືອນຕົວນີ້ 3 ເດືອນ. 3 ເດືອນແຫຼະ. 3 ເດືອນ ໜັກເຕີບຢູ່. ດຽວເຈົ້າບອກແພດເພິ່ນນັ້ນໄດ້ເດີ. ໂດຍ ໂດຍ ໂດຍ. ເຈັບເບື້ອງນີ້ບໍ່ ແມ່ນບໍ່? ຂ້າງນີ້ແມ່ນບໍ່? ເບື້ອງນີ້ບໍ່ໄດ້ເຈັບ ລົ້ມເບື້ອງນີ້ ແຕ່ເບື້ອງນີ້ມັນຫາກໍເປັນນະ ເປັນໃນສ່ວນບົນຕອນນັ້ນ. ເດີ ຕື່ບາດທາງເຈັບ ເດີ ມາບີ ມັນໄດ້ຊຶງເລີຍ. ຕົວນີ້ກໍເປັນແຜເປັນຝີບໍ່ ເປັນຕຸ່ມຫຍັງສັກຢ່າງ. ອັນນີ້ກໍຫາກໍເປັນເມື່ອວານຊື່ນີ້. ແຕ່ວ່າມັນເຈັບນະ. ນັ່ງນີ້ກ່ອນ ເດີ. Đây là X quang khớp vai, khớp gối. Ứng máu, X quang khớp vai, khớp gối. ແລ້ວຢູ່ບ້ານໃດ? ຢູ່ ບ້ານສາມຫາ. ສາມຫາ. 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 ທາງໝໍເຂົາໃຊ້ກວດເລືອດເນາະ ອັນໜຶ່ງເນາະ ຄືອັນໜຶ່ງກວດເລືອດ ສອງມັນກວດນຳໂຮງບານນີ້ ໂດຍ ສາມມັນກວດນຳຫົວເຂົ່ານີ້ ໂດຍ ເອັກຊະເຣນະ ໂດຍ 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 ເອົາ ອົດເອົາແດ່ເດີລູກເດີ ອົດເອົາເດີ ເອົາ ໂດຍ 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 ເຈັບແຮງ ຈົນຈ່ອຍພີ່ນ້ອງ ຈົນເຫຼືອງ ໂອ້ ເນາະ 2-3 ເດືອນ ໝົດເດືອນ 3 ເດືອນເຕັມເລີຍ ບໍ່ໃຫ້ມັນ ກິນເຂົ້າບໍ່ໄດ້ ວານຊືນນີ້ກໍບໍ່ໄດ້ກິນ ກິນແຕ່ ມັກໄປກິນສົ້ມເອົາ ເອົາ ແລະ ຊິໄດ້ນອນນັ່ງຢູ່ນີ້ກ່ອນ ໂດຍ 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 ທາງແພດເພິ່ນຊິໄປກວດເບິ່ງ ແລ້ວກໍໄປຊິເອັກຊະເຣເບິ່ງໝ່ອງເຂົ່າ ໂດຍ ໂດຍ ແລ້ວກໍກວດເລືອດນຳ ໂດຍ ໂດຍ ນະ ຫຼານຈະມານອນຖ້າຢູ່ນີ້ ເພິ່ນໃຫ້ເຊົາໄປເຂົ້າຫ້ອງນ້ຳແລ້ວບໍ່? ຖ້າວ່າມີຫຍັງເພີ່ມເຕີມກໍອະທິບາຍໃຫ້ທາງແພດເພິ່ນຟັງເດີອ້າຍເດີ ໂດຍ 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 ກ່ຽວກັບລູກ ໂດຍ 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 ບໍ່ໄດ້ໄຂ້ນຳບໍ່ຜູ້ນ້ອຍນີ້? ໄຂ້ບໍ່? ບໍ່ໄດ້ໄຂ້ ກະເຕົ້າ ມັນຮ້ອນເດ້ ຊ່ວງຫຼັງ ວານຊືນນີ້ກໍຮ້ອນອີ່ຫຼີ ປະຕູມັນກໍຮ້ອນ ເປັນລົມ ນອນບໍ່? ນອນລົງບໍ່? ໃຫ້ລາວນອນ ເບະນະ ເບະນະ ນອນລົງມາ ນະ ເບະນະ ເບະນະ ເບະໄປໄຫນ? ເຈັບ ຢູ່ເບະນະ ຄືນີ້ນະ ກາງຄືນ ໂອ້ ມັນວ່າ ໂອ້ ໂອ້ ເຈັບເດ້ພໍ່ ເຈັບເດ້ພໍ່ ນະ ຈົ່ມເບິດຄືນເນາະ ມັນຈົ່ມຕະຫຼອດຄືນນັ້ນ ເບິ່ງນີ້ ເບິ່ງນີ້ໄດ້ ແຕ່ວ່າຕົວນີ້ ເບິ່ງກັນນະ ຢ່ວງກັນນະ ຕົວນີ້ນີ້ຊິຢຽດບໍ່ໄດ້ເລີຍອັນນີ້ ຢ່ວງກະເຕະ ກະເຕະ ຢ່ວງກະເຕະ ແລກໆເລີຍນັ້ນ ເອົາງ່າຍໆຊະ ຢອກຫຼິ້ນກັບເດັກນ້ອຍ ກັບນ້ອງ ນີ້ ກັບນ້ອງມັນຜູ້ຢູ່ເຮືອນ ນ້ອງຢູ່ເຮືອນ ຢອກແລ້ວລົ້ມແລ້ວ ນ້ອງກໍໄປຢຽບຫຼັງບ່າ ໂອ້ ເຈັບເລີຍບາດນີ້ ມັນເປັນແຕ່ອັນນັ້ນເລີຍ ເລີ່ມຕົ້ນ ເຈັບເບິ່ງນະ ບ່າເບິ່ງນະ ບ່າຝັ່ງຂວາ ເປັນໄດ້ດົນລະ ຈັກເດືອນລະ? ປະມານ ໝົດເດືອນນີ້ເປັນ 3 ເດືອນ 3 ເດືອນ ໂດຍ ໂອ້ ເປັນເດືອນ ແຕ່ວ່າຖືກນ້ອງມາຢຽບບ່າກະດູກເດ້ ບ່າ ເຈັບເຄິບ ເຈັບນະ ມັນຄືໄຕເດີ ຍື່ນແຂນຂຶ້ນໄດ້ບໍ່ບັກຫຼ້າ? ເອົາແຂນໃຫ້ສາວເບິ່ງ ອັນນີ້ກໍຫາກໍເປັນວານຊືນຢູ່ນະ ໂຕນີ້ນະ ອໍ ແຂນນີ້ບໍ່? ແຂນ ຫາກໍເປັນວານຊືນຢູ່ ອັນນີ້ແຕ່ເຫິງແລ້ວ ໂຕຫົວເຂົ່ານະ ໂຕນີ້ນັ້ນເປັນນານແລ້ວ ແຕ່ໂຕນີ້ຫາກໍເລີ່ມ ອັນນີ້ຫາກໍເປັນ ແຂນລອຍ ນ້ຳເຜິ້ງເນາະ ໂດຍ ນ້ຳເຜິ້ງ ໂດຍ ໄປ ສາມີ ແຕ່ວ່າ ໂດຍ ດຽວເຮົາຊິໄດ້ໂຈະກ່ອນພີ່ນ້ອງ ໃຫ້ທາງແພດເພິ່ນໄປກວດ ກວດແລ້ວກໍຈັ່ງມາເອົາຄຳຕອບມາເບິ່ງນຳກັນ ໂດຍ ອັນປະຫວັດນີ້ທາງອັນແພດເພິ່ນເອົາໄປກວດເບິດແລ້ວພີ່ນ້ອງ ເຊັກປະຫວັດເບິດແລ້ວ ເປັນຈັ່ງໃດທາງນີ້ ໄປຫາອັນ ພາລູກໄປຊ່ວຍໜ້າຢູ່ຫ້ອງນ້ຳກ່ອນເດີ ໄປ ໜ້າມຸມໄປ ໄອເດຍມັນມຸມເດີ ຫ້ອງນ້ຳຢູ່ນີ້ເດີ ໂດຍ ໂດຍ ດຽວເຮົາຈະໄປຊື້ນ້ຳຊື້ຫຍັງມາໃຫ້ດອກ ໂດຍ ໂດຍ ນີ້ຫ້ອງນ້ຳຢູ່ຂ້າງຫຼັງ ພາເລີຍໄປກວດເບິ່ງ ໄປເລີຍມາ ກາເຟ ກາເຟ ໂດຍ ໂດຍ ຫັ້ນແຫຼະ ດຽວທາງແພດເພິ່ນເດີ ອັນອ້າຍເດີ ໂດຍ ໂດຍ ໂອ້ ຜິດບໍ່ຖືກເດີ ຫັ້ນແຫຼະ ດຽວເພິ່ນເອີ້ນແລ້ວກໍຈັ່ງໄປນຳເດີ ມາ ເຈົ້ານັ່ງຢູ່ຕັ່ງນີ້ກໍໄດ້ ນັ່ງຕັ່ງກ່ອນເນາະ ນັ່ງຢູ່ຕັ່ງນີ້ ເອົາມານຳ ຜູ້ນີ້ມັນຢູ່ເຮືອນບໍ່ໄດ້ ຄືນັ່ງນຳອ້າຍນີ້ກໍໄດ້ ນັ່ງຢູ່ຕັ່ງ ນັ່ງຢູ່ຕຽງອ້າຍນີ້ກໍໄດ້ ໂອເຄ ເອົາໄປກວດເບິ່ງ ອົດເອົາ ໂອ້ຍເນາະ ເອົາ ນັ້ນແຫຼະພີ່ນ້ອງເອີຍ ມາ ມີແຕ່ວ່າດຽວນັ່ງຢູ່ນີ້ເດີ ດຽວເຮົາໄປຊື້ນ້ຳມາໃຫ້ກ່ອນນະເດີ ເອົາ ດຽວຊື້ນ້ຳຊື້ໃນມາໃຫ້ທາງນີ້ກ່ອນ ຄົນນ້ອຍນີ້ກ່ອນພີ່ນ້ອງ ໄປຊ່ວຍໜ້າກ່ອນກໍໄດ້ ຢູ່ຫ້ອງນ້ຳເດີ ຢູ່ເຮືອນ ຂັບເຂົ້າມາ ເອົາໜ້າ ອັນນ່າ ດຽວຕັ້ງໄວ້ຕູ້ເທິງນະແຜ່ນເນາະ ຕັ້ງຕູ້ໃຫ້ເດີ ໃຫ້ລາວກິນກ່ອນກໍໄດ້ໝໍນ້ອຍນີ້ ດຽວມັນຊິແອວ ເອົານົມໃຫ້ກ່ອນກໍໄດ້. ເອົາ ອອກມາແລ້ວ. ລ້າງໝົດອ່ະ ລ້າງໝົດອ່ະ. ອ້າປາກດູບໍ່ວ່າ ອ່ະ ມັນກໍຫາບໍ່ ກໍບໍ່ຄ່ອຍໄດ້ນີ້ເນາະ. ໄດ້ລະ ເຈັມປິດໄວ້ນີ້ ເຈັມ ເອົາ ກິນນ້ຳກ່ອນ. ເອົາ ຕາມນັ້ນເລີຍຊະອ້າຍເດີ. ຈັກໜ້ອຍດຽວເຮົາເຂົ້າມາ ມີແຕ່ວ່າລໍຜົນກວດ ບາດນີ້ພີ່ນ້ອງ ກຳລັງນີ້ຢູ່ ໄປກວດແລ້ວກິນ ມີແຕ່ລໍຜົນຕວດເນາະ. ເອົາ ອັນໃດພີ່ນ້ອງ ໃຫ້ອ້າຍເພິ່ນຢູ່ນີ້ກ່ອນ. ໄປ ເຮົາບາດນີ້ກໍໄດ້ຈັກໜ້ອຍຊິເຂົ້າມາເບິ່ງນຳກັນອີກເນາະ. ເຄື່ອງ ໄປ ເອົາລະພີ່ນ້ອງເນາະ ລາພີ່ລານ້ອງກ່ອນເດີເນາະ. ດຽວຂໍອະນຸຍາດໄປຫາກິນເຂົ້າກ່ອນພີ່ນ້ອງ ເຂົ້າເຊົ້າຍັງບໍ່ທັນໄດ້ກິນຢູ່. ຕອນນີ້ກໍ 10 ໂມງປາຍແລ້ວ ຊິເຂົ້າ 11 ໂມງແລ້ວ ຫາກິນເຂົ້າກ່ອນ ແລ້ວກໍຈັ່ງຊິເຂົ້າມາເອົາຜົນຕວດນຳບັກຫຼ້າເພິ່ນ ແຈ້ງພີ່ແຈ້ງນ້ອງມາຮັບຮູ້ນຳກັນເນາະພີ່ນ້ອງເນາະ. ເອົາເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.